ມືອງຫາດຊາຍຟອງ ດຳເນີນຊີວິດການເມືອງຂອງຄະນະບໍລິຫານງານພັກ, ພ້ອມທັງທາບທາມບຸກຄະລາກອນຮອບສຸດທ້າຍ ເພື່ອສະໝັກເປັນຄະນະບໍລິຫານງານພັກເມືອງ, ເຊິ່ງມີລາຍຊື່ທັງໝົດ 35 ສະຫາຍ, ເລືອກເອົາ 30 ສະຫາຍ. ໃນວັນທີ 27 ຫາ 28 ມີນາ 2025, ຄະນະບໍລິຫານພັກເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ເປີດກອງປະຊຸມດຳເນີນຊີວິດການເມືອງທ້າຍສະໄໝທີ 7 ແລະ ທາບທາມເອົາບຸກຄະລາກອນຜູ້ອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກເມືອງຫາດຊາຍຟອງ ໃນສະໄໝທີ 8 ເປັນຮອບສຸດທ້າຍ ຢູ່ທີ່ສະໂມສອນປົກຄອງເມືອງຫາດຊາຍຟອງ. ໂດຍການເຂົ້າຮ່ວມຂອງສະຫາຍ ຊົງເລົາ ຍົງນູ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ ແລະ ບັນດາສະຫາຍໃນຄະນະບໍລິຫານງານພັກເມືອງຫາດຊາຍຟອງ. ໃນກອງປະຊຸມດັ່ງກ່າວ, ສະຫາຍ ບຸນເພັງ ສີນະວົງພອນ ເລຂາພັກເມືອງ ເຈົ້າເມືອງຫາດຊາຍຟອງ ຍັງໄດ້ຂຶ້ນຜ່ານຮ່າງລາຍງານການເມືອງຂອງຄະນະບໍລິຫານພັກສະໄໝທີ 7 ແລະ ລາຍງານຄວາມພ້ອມທາງດ້ານເນື້ອໃນທີ່ຈະໄດ້ນຳສະເໜີຕໍ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງຫາດຊາຍຟອງ ທີ່ຈະໄດ້ໄຂຂຶ້ນໃນລະຫວ່າງວັນທີ 7 ຫາ 8 ເມສາ 2025 ທີ່ຈະມາເຖິງນີ້. ພ້ອມກັນນີ້, ສະຫາຍເລຂາພັກເມືອງຫາດຊາຍຟອງ ຍັງໄດ້ຕີລາຄາໃຫ້ເຫັນຕໍ່ກັບຜົນງານການນຳພາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຜ່ານມາ ທັງສອງພາກ, ໂດຍຍົກໃຫ້ເຫັນຜົນງານ ແລະ ດ້ານດີທີ່ຄະນະບໍລິຫານງານພັກເມືອງສາມາດຍາດມາໄດ້ໃນແຕ່ລະດ້ານ, ໂດຍສະເພາະຕໍ່ແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນຖືເປັນສຳຄັນຢູ່ໃນແນວທາງຂອງພັກ ແລະ ໄດ້ຮັບການຈັດຕັ້ງປະຕິບັດສືບຕໍ່ຫັນລົງກໍ່ສ້າງຮາກຖານການເມືອງ, ສ້າງບ້ານປ້ອມໝັ້ນ ແລະ ກຸ່ມບ້ານສູ້ຮົບຕິດລຽນ, ຕິດພັນກັບນະໂຍບາຍເຈັດຫຼຸດສາມເພີ່ມ, ສາມຂະບວນການ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດແກ້ໄຂຢາເສບຕິດຢ່າງຕັ້ງໜ້າ, ແຕ່ຂັ້ນເມືອງລົງຮອດຮາກຖານບ້ານ ໄດ້ຮັບການສ້າງປັບປຸງໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ການຈັດຕັ້ງມີແບບແຜນນຳພາ, ສາມາດສ້າງຄວາມສະຫງົບຕາມຊາຍແດນ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພຢູ່ພາຍໃນຕົວເມືອງດ້ວຍພື້ນຖານ ປະຊາຊົນໄດ້ເປັນເຈົ້າການເຂົ້າຮ່ວມຂະບວນການຕ່າງໆ. ພ້ອມນີ້ຍັງສາມາດສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ 5,706 ຄອບຄົວ, ມີ 11 ບ້ານ, ເທົ່າກັບ 18 ສ່ວນຮ້ອຍ. ສ່ວນບ້ານປ້ອງກັນຄວາມສະຫງົບສ້າງໄດ້ 16,344 ຄອບຄົວ, ສ້າງໄດ້ 44 ບ້ານ, ເທົ່າກັບ 73 ສ່ວນຮ້ອຍ. ນອກນັ້ນສາມາດແກ້ໄຂຄະດີຕ່າງໆທີ່ເກີດຂຶ້ນໄດ້ 1,056 ເລື່ອງ, ກັກຕົວຜູ້ຖືກຫາໄດ້ 1,788 ຄົນ. ຄະດີສ່ວນຫຼາຍແມ່ນລັກຊັບ, ຄ້າຂາຍຢາເສບຕິດ ແລະ ອຸບັດຕິເຫດ. ສຳລັບການພັດທະນາເສດຖະກິດ, ເຖິງວ່າຈະໄດ້ຮັບຜົນກະທົບຕ່າງໆ, ແຕ່ການພັດທະນາກໍຍັງສືບຕໍ່ ແລະ ມີລັກສະນະຂະຫຍາຍຕົວຕໍ່ເນື່ອງ. ລວມຍອດຜະລິດຕະພັນພາຍໃນປະຕິບັດໄດ້ 4,370 ຕື້ກີບ, ສະເລ່ຍ 3 ສ່ວນຮ້ອຍຕໍ່ປີ, ທຽບໃສ່ 5 ປີປະຕິບັດໄດ້ 50 ສ່ວນຮ້ອຍ. ສ່ວນໂຄງປະກອບຂອງເສດຖະກິດແມ່ນເປັນໄປຕາມທິດທີ່ວາງໄວ້ ເຊັ່ນ ກະສິກຳ, ປ່າໄມ້ ແລະ ການປະມົງ ກວມເອົາ 28.4 ສ່ວນຮ້ອຍ, ປະຕິບັດໄດ້ 212 ສ່ວນຮ້ອຍ. ອຸດສາຫະກຳຫັດຖະກຳ ກວມເອົາ 35.5 ສ່ວນຮ້ອຍ, ປະຕິບັດໄດ້ 107 ສ່ວນຮ້ອຍ ແລະ ການຄ້າການບໍລິການ ກວມເອົາ 39.4 ສ່ວນຮ້ອຍ, ປະຕິບັດໄດ້ 89.5 ສ່ວນຮ້ອຍ. ການລົງທຶນຂອງລັດມີສອງໂຄງການ, ມູນຄ່າ 2,586 ລ້ານກີບ, ໃນ 5 ປີມີ 144 ໂຄງການ, ຊຳລະໜີ້ໂຄງການລົງທຶນຂອງລັດ 44 ໂຄງການ, ປະຕິບັດສຳເລັດໃນຈຳນວນ 39 ໂຄງການ ແລະ ສືບຕໍ່ຫ້າໂຄງການ. ຈາກນັ້ນຍັງໄດ້ຜ່ານທິດທາງລວມ ແລະ ໜ້າທີ່ຕົ້ນຕໍໃນການນຳພາຂອງອົງຄະນະພັກເມືອງໃນສະໄໝທີ 8, ຄາດໝາຍສູ້ຊົນພັດທະນາແຕ່ປີ 2025 ຫາ 2030 ແລະ ວາງຈຸດສຸມໃນການພັດທະນາເມືອງໃນແຕ່ລະດ້ານ. ສ່ວນຄາດໝາຍຂອງການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ໄດ້ກຳເອົາເຈັດທິດທາງ, ເກົ້າຄາດໝາຍສູ້ຊົນ, ຫົກເປົ້າໝາຍໃຫຍ່. ຈາກນັ້ນກອງປະຊຸມຍັງໄດ້ຮັບຟັງການຜ່ານຮ່າງບົດສຳຫຼວດການນຳພາລວມຂອງອົງຄະນະພັກເມືອງຫາດຊາຍຟອງຊຸດທີ 7 ເພື່ອຕີລາຄາສ່ອງແສງຕໍ່ການນຳພາລວມຂອງຄະນະບໍລິຫານງານພັກເມືອງໃນສະໄໝທີ່ຜ່ານມາຢູ່ໃນທຸກຂົງເຂດວຽກງານ ແລະ ພ້ອມທັງດຳເນີນຊີວິດການເມືອງຢູ່ໃນຄະນະບໍລິຫານງານພັກເມືອງທ້າຍສະໄໝທີ 7 ອີກດ້ວຍ. ຈາກນັ້ນກອງປະຊຸມຍັງໄດ້ພ້ອມກັນທາບທາມເອົາບຸກຄະລາກອນອອກຮັບສະໝັກເລືອກຕັ້ງເຂົ້າໃນຄະນະບໍລິຫານງານພັກເມືອງຫາດຊາຍຟອງຮອບສຸດທ້າຍ, ເຊິ່ງມີລາຍຊື່ທັງໝົດ 35 ສະຫາຍ, ເລືອກເອົາ 30 ສະຫາຍ.